ໃນໄລຍະໃໝ່. ການເຜີຍແຜ່ດັ່ງກ່າວຈັດຂຶ້ນວັນທີ 29 ທັນວາ 2025 ທີ່ກະຊວງໂຍທາທິການ ແລະ ຂົນສົ່ງ ພາຍໃຕ້ການເປັນປະທານຂອງທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ມີຮອງປະທານຄະນະກຳມະການປົກຄອງນະຄອນຫຼວງ, ບັນດາແຂວງ, ຫົວໜ້າກົມ, ຮອງກົມ, ຫົວໜ້າພະແນກໂຍທາທິການ ແລະ ຂົນສົ່ງທົ່ວປະເທດເຂົ້າຮ່ວມ. ທ່ານ ເຫຼັກໄຫຼ ສີວິໄລ ກ່າວວ່າ ການເຜີຍແຜ່ບັນດານິຕິກຳຕ່າງໆ ໃນການຈັດຕັ້ງປະຕິບັດມະຕິ 165/ສພຊ ວ່າດ້ວຍການກໍ່ສ້າງທາງ ແລະ ສ້ອມແປງທາງໃນໄລຍະໃໝ່, ລວມທັງການຈັດຕັ້ງປະຕິບັດກອງທຶນທາງທີ່ຕິດພັນກັບວຽກງານບູລະນະຮັກສາ ແລະ ສ້ອມແປງທາງໃນຂອບເຂດທົ່ວປະເທດ, ເປັນຕົ້ນການຈັດສັນງົບປະມານປີ 2026 ການຕັ້ງໜ່ວຍງານສ້ອມແປງທາງຫຼວງ ແລະ ວຽກງານຄຸ້ມຄອງນ້ຳໜັກລົດທຸກ ໂດຍສະເພາະແມ່ນວຽກງານຂອງກະຊວງໂຍທາທິການ ສົ່ງແບບເກັບຄ່າທາງລົດທຸກ ໂດຍສະເພາະຂົນສົ່ງແຮ່ ເພື່ອມານຳໃຊ້ເຂົ້າໃນການສ້ອມແປງເສັ້ນທາງ. ເຊິ່ງການເຜີຍແຜ່ຄັ້ງນີ້ປະກອບມີມະຕິຂອງສະພາແຫ່ງຊາດ, ຄຳແນະນຳ ແລະ ການຈັດຕັ້ງປະຕິບັດໂຄງການກໍ່ສ້າງ ແລະ ສ້ອມແປງທາງໃນໄລຍະໃໝ່, ຄວາມຄືບໜ້າການຈັດຕັ້ງປະຕິບັດໂຄງການທີ່ໄດ້ເຊັນບົດບັນທຶກຄວາມເຂົ້າໃຈກັນແລ້ວ, ຈັດຕັ້ງໂຄງການກໍ່ສ້າງ ແລະ ສ້ອມແປງທາງໃນໄລຍະໃໝ່, ໂດຍສະເພາະແມ່ນທາງເລກທີ 13 ເໜືອ 13 ໃຕ້, ທາງ 2E ແລະ ທາງ 2W ທີ່ນຳໃຊ້ທຶນສາກົນ, ການຈັດສັນງົບປະມານກອງທຶນທາງ 2026 ແລະ ວຽກງານສ້ອມແປງ ແລະ ອື່ນໆ. ການເຜີຍແຜ່ເພື່ອໃຫ້ຜູ້ເຂົ້າຮ່ວມໃນຄັ້ງນີ້ໄດ້ຮັບຮູ້ບັນດາມະຕິຕ່າງໆ ພ້ອມກັນແລກປ່ຽນຄຳຄິດຄຳເຫັນ, ປຶກສາຫາລືຢ່າງລະອຽດກ່ຽວກັບການຈັດຕັ້ງປະຕິບັດຕົວຈິງ, ຊອກໃຫ້ເຫັນຂໍ້ຄົງຄ້າງ, ຮ່ວມກັນແກ້ໄຂເພື່ອເຮັດໃຫ້ມະຕິ 165/ສພຊ ສາມາດຈັດຕັ້ງປະຕິບັດໄດ້ຢ່າງມີປະສິດທິຜົນ ແລະ ເກີດເປັນຮູບປະທຳໂດຍໄວທີ່ສຸດ. ແນໃສ່ປົກປັກຮັກສາເສັ້ນທາງໃຫ້ມີອາຍຸການນຳໃຊ້ທີ່ຍາວນານ, ຫຼຸດຜ່ອນການໃຊ້ຈ່າຍງົບປະມານຂອງລັດໃນການບູລະນະຮັກສາ ແລະ ສ້ອມແປງທາງຫຼວງ, ພ້ອມທັງຫຼຸດຜ່ອນການເກີດອຸບັດຕິເຫດ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດ. ທ່ານຜູ້ຊົມ, ວັນທີ 26 ທັນວາທີ່ຜ່ານມາ, ກະຊວງແຮງງານ ແລະ ສະຫວັດດີການສັງຄົມໄດ້ຈັດພິທີເຊັນສັນຍາວ່າດ້ວຍການຮ່ວມມືດ້ານວິຊາການກ່ຽວກັບການບໍລິການກວດສຸຂະພາບແຮງງານ ລະຫວ່າງກົມຄຸ້ມຄອງແຮງງານ ກະຊວງແຮງງານ ແລະ ສະຫວັດດີການສັງຄົມ ກັບສູນກວດກາສຸຂະພາບແຮງງານພາຍໃນ ແລະ ຕ່າງປະເທດ ໂຮງໝໍນານາຊາດແຂວງສະຫວັນນະເຂດ. ໂດຍການຮ່ວມລົງນາມຂອງທ່ານ ພົງສະຫວັນ ໄຊໂກສີ ຫົວໜ້າກົມຄຸ້ມຄອງແຮງງານ ກະຊວງແຮງງານ ແລະ ສະຫວັດດີການສັງຄົມ ກັບທ່ານ ອາທິດ ລາຕີ ສະຫວັນຄຳ ຜູ້ອຳນວຍການໂຮງໝໍນານາຊາດແຂວງສະຫວັນນະເຂດ, ເປັນກຽດເຂົ້າຮ່ວມເປັນສັກຂີພິຍານຂອງທ່ານ ພົງໄຊສັກ ອິນທິລາດ ຮອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ພ້ອມດ້ວຍພາກສ່ວນກ່ຽວຂ້ອງ. ການເຊັນສັນຍາຄັ້ງນີ້ເພື່ອດຳເນີນການບໍລິການດ້ານຄວາມປອດໄພ ແລະ ສຸຂະພາບແຮງງານ, ໂດຍສະເພາະແມ່ນການເຂົ້າມາມີສ່ວນຮ່ວມເຮັດການບໍລິການກວດສຸຂະພາບແຮງງານ ຊ່ວຍພາກລັດ, ພ້ອມທັງເປັນໜ່ວຍງານທີ່ຊ່ວຍເກັບກຳບັນທຶກຂໍ້ມູນການກວດກາສຸຂະພາບຂອງຜູ້ອອກແຮງງານ. ຂໍ້ມູນດັ່ງກ່າວຈະລວມສູນຢູ່ຖານຂໍ້ມູນຂອງກົມຄຸ້ມຄອງແຮງງານ ເພື່ອນຳໃຊ້ໃນການປະເມີນ, ວິເຄາະ, ວິໄຈ, ຄົ້ນຄວ້າ ແລະ ເປັນບ່ອນອີງໃນການກຳນົດ, ສ້າງ ແລະ ປັບປຸງບັນດານິຕິກຳ ແລະ ລະບຽບການ. ພ້ອມດຽວກັນນັ້ນ, ພາກລັດກໍສາມາດຕິດຕາມເກັບກຳບັນທຶກຂໍ້ມູນສຸຂະພາບ ແລະ ປະຫວັດການເຮັດວຽກຂອງຜູ້ອອກແຮງງານ ນັບຕັ້ງແຕ່ມື້ເຂົ້າເຮັດວຽກຈົນເຖິງມື້ຢຸດເຊົາວຽກ, ເພື່ອເປັນບ່ອນອີງໃຫ້ແກ່ການວິເຄາະຫາສາເຫດຂອງການເຈັບປ່ວຍ ຫຼື ເສຍຊີວິດ ແລະ ການຢັ້ງຢືນການເປັນພະຍາດອາຊີບທີ່ອາດຈະເກີດຈາກການເຮັດວຽກ, ທັງເປັນຂໍ້ມູນໃນການກຳນົດນະໂຍບາຍ, ເງື່ອນໄຂ ແລະ ການປິ່ນປົວ ທີ່ເປັນຄວາມຮັບຜິດຊອບຂອງຜູ້ອອກແຮງງານ ແລະ ຜູ້ໃຊ້ແຮງງານ ຫຼື ຄວາມຮັບຜິດຊອບຂອງກອງທຶນປະກັນສັງຄົມ ສຳລັບຜູ້ອອກແຮງງານທີ່ເປັນສະມາຊິກຂອງອົງການປະກັນສັງຄົມ. ທ່ານຜູ້ຊົມ, ມາເຖິງປັດຈຸບັນນີ້ ການເຮັດບັດປະຈຳຕົວດິຈິຕອນນີ້ສາມາດເຮັດໄດ້ແລ້ວໃນທົ່ວປະເທດ, ເພີ່ມຄວາມສະດວກສະບາຍໃນການເຮັດວຽກງານນີ້ ແລ້ວກະຍົກສູງຄຸນນະພາບໃນການຄຸ້ມຄອງພົນລະເມືອງ. ຕາມການໃຫ້ສຳພາດຂອງ ພົນຈັດຕະວາ ແກ່ນຈັນ ພົມມະຈັກ ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານກະຊວງປ້ອງກັນຄວາມສະຫງົບ ຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ບັດປະຈຳຕົວພົນລະເມືອງລາວດິຈິຕອນ ແມ່ນເອກະສານຢັ້ງຢືນຕົວຕົນຂອງພົນລະເມືອງລາວ ນັບແຕ່ມື້ເກີດຈົນເສຍຊີວິດ ດ້ວຍລະບົບອີເລັກໂທຣນິກ ທີ່ຖືກຕ້ອງຕາມກົດໝາຍ ແລະ ລະບຽບການຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ບັດດັ່ງກ່າວບໍ່ພຽງແຕ່ເປັນຂໍ້ມູນພື້ນຖານໃຫ້ແກ່ພົນລະເມືອງ, ແຕ່ຍັງມີບົດບາດສຳຄັນໃນການຍົກສູງຄຸນນະພາບໃນການຄຸ້ມຄອງລັດຕໍ່ພົນລະເມືອງ ຕາມທິດຫັນເປັນທັນສະໄໝ. ແລະ ເປັນຂໍ້ມູນສຳຄັນໃນການສ້າງລັດຖະບານດິຈິຕອນ ກ່ອນກ້າວເຂົ້າສູ່ເສດຖະກິດດິຈິຕອນ ແລະ ສັງຄົມດິຈິຕອນ. ໃນປັດຈຸບັນນີ້ແມ່ນມີຄວາມພ້ອມຮອບດ້ານເພື່ອບໍລິການທົ່ວປະເທດ. ພົນລະເມືອງລາວສາມາດມາເຮັດບັດປະຈຳຕົວດິຈິຕອນດ້ວຍຕົນເອງ ໂດຍຜ່ານສະຖານທີ່ທີ່ກຳນົດໄວ້ ແລະ ສະດວກໃຫ້ກັບຕົນເອງ ຫຼື ສາມາດຈົດທະບຽນຜ່ານແອັບ LAE ID. ສະເພາະບັນຫານີ້ ພວກເຮົາກໍໄດ້ວາງແຜນແຕ່ເບື້ອງຕົ້ນແລ້ວວ່າ ການຊ່ວຍເຫຼືອບັນດາ ປກສ ແຂວງ, ປກສ ເມືອງ ໃນຂອບເຂດທົ່ວປະເທດ. ເບື້ອງຕົ້ນພວກເຮົາໄດ້ຝຶກ ໄດ້ເຊີນພະນັກງານຢູ່ເມືອງ ເມືອງລະຫ້າທ່ານ ແລະ ປກສ ແຂວງ ແລະກະແຂວງລະຫ້າທ່ານ ລວມທັງໝົດໄດ້ 830 ກວ່າທ່ານ ໃນຂອບເຂດທົ່ວປະເທດ ມາຝຶກຢູ່ໃນກົມຄຸ້ມຄອງສຳມະໂນຄົວຂອງເຮົາ ໃຊ້ເວລາຝຶກຢູ່ໃນນີ້ເປັນເວລາໄດ້ 3 ວັນ. ຫຼັງຈາກນັ້ນນະ ພວກເຮົາໄດ້ສົ່ງເຂົາເຈົ້າໄປເຮັດຕົວຈິງ ໄປທົດລອງຕົວຈິງຢູ່ກົມ ສຳພາດຕົວຈິງກັບຢູ່ກົມຄຸ້ມຄອງສຳມະໂນຄົວນີ້ ແລ້ວກໍພ້ອມດຽວກັນນັ້ນນະ ພວກເຮົາກໍໄດ້ສົ່ງກຳລັງໄປຊ່ວຍບັນດາ ປກສ ແຂວງ, ປກສ ເມືອງ ລວມທັງນະຄອນຫຼວງຂອງພວກເຮົາ. ຖືວ່າມາຮອດປັດຈຸບັນ ກຳລັງພວກເຮົາຍັງປະຈຳຢູ່ແຕ່ລະແຂວງ ແຕ່ລະເມືອງນີ້ແມ່ນ 172 ຄົນ ທີ່ເພື່ອຊ່ວຍໃຫ້ເຂົາເຈົ້າໄດ້ຂັບເຄື່ອນ ໄດ້ຈັດຕັ້ງປະຕິບັດໂຕນີ້ໃຫ້ມີຄວາມຊຳນິຊຳນານ ກ່ອນຈະເປີດບໍລິການໃຫ້ແກ່ປະຊາຊົນ. ປັດຈຸບັນນີ້ຕົວເລກທີ່ຜູ້ມາໃຊ້ບໍລິການທັງໝົດນີ້ 30 ພັນກວ່າຄົນ, 30 ພັນກວ່າຄົນທີ່ມາພິມບັດແລ້ວ, ແລ້ວພວກເຮົາກໍໄດ້ພິມອອກໃຫ້ເຂົາເຈົ້າເປັນແຕ່ໄລຍະ. ປັດຈຸບັນນີ້ 18 ພັນບັດ ແລະ ພວກເຮົາໄດ້ຕອບສະໜອງໃຫ້ເຂົາແລ້ວ. ຫຼັງຈາກນັ້ນນີ້ຢູ່ໃນຂັ້ນຕອນຂອງການກວດກາ ແລະ ອອກຄຳສັ່ງພິມບັດ. ຍ້ອນຄວາມຮຽກຮ້ອງຕ້ອງການ ແລະ ເພື່ອຕອບສະໜອງກັບແນວທາງຂອງລັດຖະບານດິຈິຕອນ, ເສດຖະກິດດິຈິຕອນ ແລະ ສັງຄົມດິຈິຕອນ ແລະ ເພື່ອໃຫ້ງ່າຍຕໍ່ການຢັ້ງຢືນຕົວຕົນຂອງພົນລະເມືອງ. ດັ່ງນັ້ນ, ກະຊວງປ້ອງກັນຄວາມສະຫງົບ, ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກໍແຈ້ງໃຫ້ບັນດາທ່ານພະນັກງານ, ລັດຖະກອນ, ທະຫານ, ຕຳຫຼວດ ແລະ ພໍ່ແມ່ປະຊາຊົນລາວບັນດາເຜົ່າໃນຂອບເຂດທົ່ວປະເທດ ມາເຮັດບັດປະຈຳຕົວດິຈິຕອນຢູ່ຕາມຈຸດບໍລິການຄື ຂັ້ນສູນກາງ ຢູ່ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານຂັ້ນທ້ອງຖິ່ນ ຢູ່ກອງບັນຊາການ ປກສ ນະຄອນຫຼວງວຽງຈັນ, ບັນດາກອງບັນຊາການ ປກສ ແຂວງ, ບັນດາກອງບັນຊາການ ປກສ ເມືອງ, ນະຄອນ, ບ່ອນທີ່ຕົນໄດ້ຈົດທະບຽນສຳມະໂນຄົວ ແລະ ມາຮອດປັດຈຸບັນ ແມ່ນມີຄວາມພ້ອມຮອບດ້ານ ເພື່ອເປີດບໍລິການໃນຂອບເຂດທົ່ວປະເທດ. ທີໜຶ່ງນີ້ໃຫ້ກະກຽມປຶ້ມສຳມະໂນຄົວ ຫຼື ບັດປະຈຳຕົວ ຈະມີອັນແບບເກົ່າ ຄືບັດປະຈຳຕົວແບບເກົ່າຂອງເຮົາເປັນສີຂຽວເນາະ ແລ້ວທີ່ວ່າພວກເຮົາທີ່ວ່າຍັງນຳໃຊ້ຢູ່ ນະປັດຈຸບັນ ແລ້ວກະກັອບປີ້ພາສປອດ ຫຼືວ່າເອກະສານເດີນທາງຂອງທ່ານ ເພື່ອເປັນການຢັ້ງຢືນຕົວຕົນ ແລ້ວກະເອົາໄປຍື່ນຢູ່ໃນປ່ອງບໍລິການນີ້ ເພື່ອເອົາແບບຟອມ ແລ້ວມາປະກອບແບບຟອມ ຍື່ນໃຫ້ແກ່ເຈົ້າໜ້າທີ່ຫັ້ນ ແລະ ພ້ອມດຽວກັນນັ້ນກໍກະກຽມຄ່າທຳນຽມ ເຊິ່ງຜູ້ໜຶ່ງ ຫຼື ບັດໜຶ່ງມີມູນຄ່າຢູ່ 30 ພັນກີບ ເຊິ່ງວ່າພົນລະເມືອງລາວຈະຕ້ອງໄດ້ປະກອບສ່ວນໃນການເຮັດບັດປະຈຳຕົວນີ້. ບັນຫາທີສອງລະແມ່ນການໄປເຮັດບັດປະຈຳຕົວນີ້ ກໍໃຫ້ປະຕິບັດໂມງເວລາຕາມລັດຖະການທີ່ໄດ້ກຳນົດ ຄືຕອນເຊົ້ານີ້ 8 ໂມງຫາ 11 ໂມງ 30 ສະເພາະຕອນແລງແມ່ນເລີ່ມແຕ່ 13 ໂມງ 30 ຫາ 16 ໂມງ. ອັນນີ້ແມ່ນທີ່ວ່າເວລາທີ່ພວກເຮົາໄດ້ກຳນົດໃນການອອກບັດປະຈຳຕົວ. ພ້ອມດຽວກັນນັ້ນກໍຮຽກຮ້ອງໃຫ້ພົນລະເມືອງລາວທີ່ການໄປເຮັດບັດປະຈຳຕົວນີ້ ກໍເພື່ອໃຫ້ຄວາມເປັນລະບຽບຮຽບຮ້ອຍ ແລະ ງາມຕານີ້ ກໍເພດຍິງກໍຢາກໃຫ້ນຸ່ງສິ້ນ ແລະ ກະເສື້ອມີຄໍ ຍົກເວັ້ນເສື້ອສີຂາວ ເພາະວ່າເສື້ອສີຂາວນີ້ຈະເປັນສະທ້ອນແສງ ແລະ ເຮັດໃຫ້ພາບມັນຈະບໍ່ແຈ້ງເນາະ ອັນນັ້ນທີ່ພວກເຮົາບໍ່ຢາກໃຫ້ນຸ່ງໃສ່. ສະເພາະເພດຊາຍກໍເຊັ່ນກັນ ຢາກໃຫ້ນຸ່ງໂສ້ງຂາຍາວ ເສື້ອມີຄໍສຸພາບ ແລະ ກະບໍ່ໃຫ້ບ້ອງຫູແຫຼະເນາະ ທີ່ໄປເຮັດບັດປະຈຳຕົວອັນນີ້ ຫຼືວ່າບໍ່ໃຫ້ໃສ່ຕ່າງ. ນອກຈາກນີ້, ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ສົ່ງກຳລັງໄປຊ່ວຍເຫຼືອບັນດາ ປກສ ຂັ້ນແຂວງ, ຂັ້ນເມືອງ, ນະຄອນ ໃນການຈັດຕັ້ງປະຕິບັດບັນດາວຽກງານ ເພື່ອຮັບການເກັບກຳຂໍ້ມູນສຳມະໂນຄົວ ແລະ ອອກບັດປະຈຳຕົວດິຈິຕອນ ເລີ່ມແຕ່ວັນທີ 17 ທັນວາເປັນຕົ້ນໄປ. ສຳລັບການປະກອບເອກະສານຂໍອອກບັດປະຈຳຕົວຂອງພົນລະເມືອງລາວ ແມ່ນກະກຽມຄື ປຶ້ມສຳມະໂນຄົວ, ບັດປະຈຳຕົວແບບເກົ່າ, ບັດສີຂຽວ, ກັອບປີ້ພາສປອດ ຖ້າມີ, ເອກະສານຢັ້ງຢືນຕົວຕົນ, ການນຸ່ງຖື ແມ່ນນຸ່ງເສື້ອສຸພາບມີຄໍ, ຍົກເວັ້ນເສື້ອສີຂາວ ແລະ ຄ່າບໍລິການອອກບັດປະຈຳຕົວແມ່ນ 30,000 ກີບ. ພາກເຊົ້າເລີ່ມແຕ່ເວລາ 8 ໂມງ 00 ຫາ 11 ໂມງ 30 ແລະ ພາກບ່າຍ 13 ໂມງ 00 ຫາ 16 ໂມງ 00 ໃນໂມງລັດຖະການ. ທ່ານຜູ້ຊົມທີ່ເຄົາລົບ, ກົມຕຳຫຼວດຈະລາຈອນໄດ້ຮຽກຮ້ອງມາຍັງຜູ້ໃຊ້ລົດໃຊ້ຖະໜົນ ໃຫ້ມີສະຕິ ແລະ ພ້ອມກັນປ້ອງກັນສະກັດກັ້ນອຸບັດຕິເຫດທາງບົກ ໃນໄລຍະທີ່ພວກເຮົາສົ່ງທ້າຍປີເກົ່າຕ້ອນຮັບປີໃໝ່ 2026. ພັນເອກ ຄຳສອນ ສີດາວົງ ຫົວໜ້າກົມຕຳຫຼວດຈະລາຈອນ ໄດ້ແຈ້ງໃຫ້ຮູ້ກ່ຽວກັບການກະກຽມຄວາມພ້ອມວຽກງານປ້ອງກັນ ສະກັດກັ້ນອຸບັດຕິເຫດຈະລາຈອນທາງບົກ ໃນໄລຍະສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ສາກົນ 2026. ເນື່ອງຈາກວ່າໄລຍະເວລາດັ່ງກ່າວ, ສະພາບການສັນຈອນເຄື່ອນໄຫວໄປມາຂອງຜູ້ຄົນໃນສັງຄົມ, ການໃຊ້ລົດໃຊ້ຖະໜົນຈະເພີ່ມຂຶ້ນ ແລະ ມີຄວາມສ່ຽງສູງທີ່ຈະເກີດອຸບັດຕິເຫດຕາມທ້ອງຖະໜົນ. ສະນັ້ນຈຶ່ງໄດ້ແຈ້ງເຖິງທຸກຄົນທີ່ໃຊ້ລົດໃຊ້ຖະໜົນ ສັນຈອນໄປມາ ໃຫ້ເຄົາລົບກົດຈະລາຈອນ ແລະ ໃຫ້ຄວາມຮ່ວມມືຕໍ່ການປະຕິບັດຂອງເຈົ້າໜ້າທີ່. ເພື່ອເປັນການປ້ອງກັນສະກັດກັ້ນອຸບັດຕິເຫດບໍ່ໃຫ້ເກີດຂຶ້ນໃນໄລຍະສົ່ງທ້າຍປີເກົ່າປີນີ້, ກົມຕຳຫຼວດຈະລາຈອນໄດ້ເຄື່ອນໄຫວດັ່ງນີ້. ໜຶ່ງ, ໄດ້ວາງແຜນຈັດຕັ້ງກຳລັງລົງກວດກາການປະຕິບັດໃຫ້ຖືກຕ້ອງຕາມກົດໝາຍ ຢູ່ເສັ້ນທາງ, ໂດຍສະເພາະແມ່ນຢູ່ຈຸດເສັ້ນທາງທາງດ່ວນ, ທາງເຂົ້າທາງດ່ວນສີເກີດ, ທາງເຂົ້າທາງດ່ວນວັງວຽງ, ແລ້ວກະເສັ້ນທາງເລກ 10 ແລ້ວກະເສັ້ນທາງ 13 ໃຕ້. ສອງ, ໄດ້ອອກຄຳແນະນຳເຖິງພະແນກຕຳຫຼວດຈະລາຈອນແຂວງນະຄອນຫຼວງ ແລະ ເຂດພິເສດສາມຫຼ່ຽມຄຳ ໃຫ້ເອົາໃຈໃສ່ຊີ້ນຳກຳລັງຂອງຕົນ ປະຕິບັດໜ້າທີ່ອຳນວຍຄວາມສະດວກໃຫ້ຜູ້ໃຊ້ລົດໃຊ້ຖະໜົນ ແລະ ເອົາໃຈໃສ່ໃນການກວດກາບັງຄັບໃຊ້ກົດໝາຍຕໍ່ຜູ້ລະເມີດກົດຈະລາຈອນ. ສາມ, ໄດ້ອອກແຈ້ງການເຖິງພໍ່ແມ່ປະຊາຊົນ, ພະນັກງານ, ທະຫານ, ຕຳຫຼວດ ແລະ ຜູ້ໃຊ້ລົດໃຊ້ຖະໜົນທີ່ສັນຈອນໄປມາ ໃຫ້ເຄົາລົບກົດຈະລາຈອນ ແລະ ໃຫ້ຄວາມຮ່ວມມືໃນການປະຕິບັດໜ້າທີ່ຂອງເຈົ້າໜ້າທີ່, ໂດຍສະເພາະມີບາງບັນຫາດັ່ງນີ້. ໜຶ່ງ, ສຳລັບຜູ້ຂັບຂີ່ລົດຕ້ອງມີຄວາມພ້ອມດ້ານສຸຂະພາບ, ພັກຜ່ອນໃຫ້ພຽງພໍກ່ອນຈະເດີນທາງ. ຕ້ອງໄດ້ຈັດສັນເວລາໃຫ້ເໝາະສົມໄລຍະທາງ, ແລ້ວກໍນອກນັ້ນກໍຕ້ອງໄດ້ກຳໄດ້ສະພາບເສັ້ນທາງເນາະ, ບ່ອນທີ່ຈະໄປ, ສະພາບເສັ້ນທາງນັ້ນມັນດີຫຼືບໍ່ດີ, ໂດຍສະເພາະແມ່ນເສັ້ນທາງ 13 ເໜືອເນາະ, ເຂດເສັ້ນທາງທີ່ມີການກໍ່ສ້າງພູເກົ້າຫຼັກ, ເສັ້ນທາງ 13 ໃຕ້ ແຕ່ຫຼັກ 21 ຫາຫຼັກ 71 ເຊິ່ງເພິ່ນກຳລັງກໍ່ສ້າງ. ອັນນີ້ມັນອາດຈະເປັນອຸປະສັກ ຫຼືວ່າພວກເຮົາຖ້າບໍ່ກຳໄດ້ ຂັບຂີ່ລົດໄວ ອາດຈະເກີດອຸບັດຕິເຫດໄດ້ເນາະ. ນອກຈາກນັ້ນກໍຕ້ອງໄດ້ກະກຽມເອກະສານຂອງຜູ້ຂັບຂີ່ ແລະ ພາຫະນະໃຫ້ຄົບ ເພື່ອສະດວກໃນເວລາເຈົ້າໜ້າທີ່ກວດກາ. ສອງ, ຜູ້ຂັບຂີ່ລົດຈັກຕ້ອງໃສ່ໝວກກັນກະທົບ ທັງຜູ້ຂັບ ແລະ ຜູ້ຊ້ອນ, ບໍ່ໃຫ້ຂັບຂີ່ຊ້ອນສອງ ຊ້ອນສາມ, ບໍ່ໃຫ້ຊ້ອນສອງ ຊ້ອນສາມ ເພື່ອຄວາມປອດໄພ. ການບໍ່ໃສ່ໝວກກັນກະທົບມີບາງກໍລະນີເກີດອຸບັດຕິເຫດ, ໂດຍສະເພາະແມ່ນການເສຍຫຼັກລົ້ມເອງ, ກະທົບຫົວ, ເຖິງຂັ້ນເສຍຊີວິດ ແລະ ເສຍອົງຄະກໍເປັນຈຳນວນຫຼາຍ. ສາມ, ຜູ້ຂັບຂີ່ລົດໃຫຍ່ ແລະ ຜູ້ໂດຍສານທີ່ນັ່ງມານຳ ຕ້ອງຮັດສາຍແອວນິລະໄພ ເພື່ອຮັບປະກັນຄວາມປອດໄພໃນເວລາເກີດອຸບັດຕິເຫດ. ສີ່, ກ່ອນຈະນຳໃຊ້ພາຫະນະ ຕ້ອງກວດສະພາບເຕັກນິກ ແລະ ຄວາມພ້ອມຂອງພາຫະນະ ເພື່ອໃຫ້ມີຄວາມປອດໄພ ເປັນຕົ້ນ ລະບົບເບກ, ພວງມາໄລ, ລະບົບໄຟ, ຫ້າມລໍ້, ຢາງລໍ້ ແລະ ສຽງແຕໃນເວລາເກີດສຸກເສີນເນາະ ຈຳເປັນພວກເຮົາຕ້ອງໄດ້ໃຊ້. ຫ້າ, ລົດຂົນສົ່ງໂດຍສານທາງໄກຕ້ອງມີໂຊເຟີສຳຮອງທຸກຄັ້ງໃນເວລາເດີນທາງ. ຫົກ, ສຳລັບທາງດ່ວນ ການໃຊ້ຄວາມໄວສູງສຸດບໍ່ໃຫ້ເກີນ 120 ກິໂລແມັດຕໍ່ຊົ່ວໂມງ ແລະ ຄວາມໄວຕ່ຳສຸດບໍ່ໃຫ້ຫຼຸດ 80 ກິໂລແມັດຕໍ່ຊົ່ວໂມງ. ເຫັນວ່າຢູ່ໃນເສັ້ນທາງດ່ວນໃນໄລຍະນີ້ກໍມີການເກີດອຸບັດຕິເຫດເກືອບທຸກມື້ເນາະ. ມື້ນີ້ກໍໄດ້ຮັບການລາຍງານຈາກພະນັກງານອ້າຍນ້ອງປະຈຳຢູ່ທາງດ່ວນ ກໍເກີດຂຶ້ນໜຶ່ງລາຍ. ສຳລັບເສັ້ນທາງທົ່ວໄປ ໃຫ້ປະຕິບັດຕາມປ້າຍສັນຍານຊີ້ບອກ ແລະ ອີງໃສ່ສະພາບເສັ້ນທາງເພື່ອຄວາມປອດໄພ. ພ້ອມນີ້ ຫົວໜ້າກົມຕຳຫຼວດຈະລາຈອນຍັງໄດ້ແຈ້ງກ່ຽວກັບບັນດາຂໍ້ຫ້າມ ແລະ ມາດຕະການການຈັດຕັ້ງປະຕິບັດ ເພື່ອພ້ອມກັນປ້ອງກັນ, ສະກັດກັ້ນອຸບັດຕິເຫດຈະລາຈອນທາງບົກ. ອຸບັດຕິເຫດແມ່ນບັນຫາໜຶ່ງທີ່ເປັນໄພຂົ່ມຂູ່ທຳລາຍເສດຖະກິດສັງຄົມຢູ່ໃນປັດຈຸບັນ ແລະ ແຕ່ລະວັນ, ເຊິ່ງໃນປີນີ້ ນັບແຕ່ເດືອນມັງກອນ ຫາ ພະຈິກ ປີ 2025 ທົ່ວປະເທດມີຈຳນວນເກືອບ 6,000 ລາຍ, ພາຫະນະເປ່ເພ 10,000 ກວ່າຄັນ, ຄົນໄດ້ຮັບບາດເຈັບເກືອບ 9,000 ຄົນ, ເສຍຊີວິດໄປແລ້ວເກືອບ 800 ຄົນ. ທ່ານຜູ້ຊົມທີ່ເຄົາລົບ, ເມື່ອເວົ້າເຖິງວຽກງານຂະແໜງການກະສິກຳ ແລະ ສິ່ງແວດລ້ອມ ຖືວ່າເປັນວຽກງານໜຶ່ງທີ່ມີຄວາມສຳຄັນຢ່າງຍິ່ງໃນການພັດທະນາເສດຖະກິດສັງຄົມຂອງຊາດ. ມື້ນີ້ທີມຂ່າວພວກເຮົາມີບົດນຳສະເໜີກ່ຽວກັບຜົນງານ ແລະ ແຜນການໃນຕໍ່ໜ້າ ທີ່ເປັນບຸລິມະສິດຂອງຂະແໜງກະສິກຳ ແລະ ສິ່ງແວດລ້ອມມານຳສະເໜີ. ຕິດຕາມໄດ້. ເນື່ອງໃນໂອກາດວັນຊາດທີ 2 ທັນວາ ຄົບຮອບ 50 ປີ, ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ໃຫ້ສຳພາດຕໍ່ທີມຂ່າວ, ເຊິ່ງທ່ານໄດ້ໃຫ້ທັດສະນະວ່າ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ແມ່ນເຫດການປະຫວັດສາດສຸດທີ່ມີຄວາມໝາຍສຳຄັນຂອງປະຊາຊົນລາວບັນດາເຜົ່າ ທີ່ໄດ້ສະເຫຼີມສະຫຼອງໄຊຊະນະທີ່ພັກ ແລະ ລັດຖະບານ ປະຊາຊົນລາວບັນດາເຜົ່າຍາດມາໄດ້, ເຊິ່ງໃນຂະແໜງກະສິກຳ ແລະ ສິ່ງແວດລ້ອມ ກໍໄດ້ສ້າງຂະບວນການເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ. ຜົນງານພົ້ນເດັ່ນໃນໄລຍະ 5 ປີຜ່ານມາ, ຂະແໜງກະສິກຳ ແລະ ສິ່ງແວດລ້ອມ ໄດ້ຈັດຜັນຂະຫຍາຍມະຕິ 11 ຂອງພັກ ມາເປັນມະຕິຂອງອົງຄະນະພັກກະຊວງ, ເຊິ່ງການຈັດຕັ້ງປະຕິບັດເຫັນໄດ້ຂະແໜງການມີການຂະຫຍາຍຕົວສະເລ່ຍ 2.75 ສ່ວນຮ້ອຍຕໍ່ປີ, ລື່ນແຜນການທີ່ສະພາແຫ່ງຊາດຮັບຮອງ, ໄດ້ປະກອບສ່ວນເຂົ້າໃນຜົນລວມຍອດຜະລິດຕະພັນພາຍໃນ GDP ສະເລ່ຍ 19.05 ສ່ວນຮ້ອຍ. ໃນນັ້ນ, ການຂະຫຍາຍຕົວຂອງແຕ່ລະຂະແໜງການຍ່ອຍປະກອບມີ ປູກຝັງ 1.70 ສ່ວນຮ້ອຍ, ລ້ຽງສັດ 4.63 ສ່ວນຮ້ອຍ, ປ່າໄມ້ 4.20 ສ່ວນຮ້ອຍ ແລະ ປະມົງ 3.38 ສ່ວນຮ້ອຍ. ທັງສີ່ຂະແໜງການດັ່ງກ່າວ ລ້ວນແລ້ວແຕ່ລື່ນແຜນການ, ສາມາດຜະລິດພືດສະບຽງອາຫານສະເລ່ຍ 6.75 ລ້ານໂຕນຕໍ່ປີ. ການຄ້ຳປະກັນສະບຽງອາຫານເນາະ, ເວົ້າສະເພາະການຄ້ຳປະກັນສະບຽງອາຫານຢູ່ໃນແຜນງານ ຖືວ່າເປັນແຜນງານທີ່ສຳຄັນ. ເຊິ່ງວ່າມາຮອດປັດຈຸບັນນີ້ ພວກເຮົາກະສາມາດຜະລິດພືດສະບຽງສະເລ່ຍໄດ້ 6.7 ລ້ານກວ່າໂຕນຕໍ່ປີ, ເທົ່າກັນກັບ 96 ເປີເຊັນຂອງແຜນການ. ໃນນັ້ນລະແມ່ນການຜະລິດເຂົ້າ, ຊີ້ນ, ໄຂ່, ປາ ລະແມ່ນ ແລະ ພືດຜັກ ລະແມ່ນສາມາດຄ້ຳປະກັນສະບຽງອາຫານໄດ້ໂດຍພື້ນຖານໃນຂອບເຂດທົ່ວປະເທດ. ແຕ່ອັນສຳຄັນອັນໜຶ່ງທີ່ວ່າພວກເຮົາຈະຕ້ອງໄດ້ສຸມໃສ່ລະແມ່ນ ຈະຕ້ອງໄດ້ສຸມໃສ່ວ່າເຮັດແນວໃດສາມາດເປັນສິນຄ້າໄດ້, ຂາຍໄດ້ລາຄາ, ບໍ່ສະເພາະຕັ້ງແຕ່ຢູ່ພາຍໃນເນາະ, ສາມາດສົ່ງອອກໄດ້ ໃຫ້ມັນໄດ້ນຳເອົາເງິນຕາເຂົ້າມາສູ່ປະເທດຊາດຂອງພວກເຮົາ. ອັນນີ້ກໍແມ່ນສິ່ງໜຶ່ງທີ່ວ່າພວກເຮົາຈະຕ້ອງໄດ້ສູ້ຊົນເຮັດໃນຕໍ່ໜ້າຫັ້ນ. ເຊິ່ງວ່ານອກຈາກນັ້ນລະແມ່ນການຜະລິດກະສິກຳເປັນສິນຄ້າ, ການສົ່ງອອກສິນຄ້າກະສິກຳປ່າໄມ້ ລະແມ່ນມີການຂະຫຍາຍຕົວນັບມື້ນັບດີຂຶ້ນເນາະ, ສະແດງອອກໃນມູນຄ່າການສົ່ງອອກ ເວົ້າສະເພາະແມ່ນ 1,570 ລ້ານກວ່າໂດລາເນາະ ຕໍ່ປີ. ອັນນີ້ ນອກຈາກຜົນສຳເລັດໃນການຈັດຕັ້ງປະຕິບັດສີ່ແຜນວຽກບຸລິມະສິດ, ຍັງໄດ້ປະຕິບັດວຽກງານວິຊາສະເພາະທີ່ປິ່ນອ້ອມທີ່ສຳຄັນ, ເຊິ່ງເຫັນໄດ້ຜົນສຳເລັດເປັນກ້າວໆ ເປັນຕົ້ນ ການຄຸ້ມຄອງ ແລະ ພັດທະນາທີ່ດິນ, ສຳເລັດການສ້າງແຜນທີ່ດິນກະສິກຳ 4.5 ລ້ານເຮັກຕາ ໃນຂອບເຂດທົ່ວປະເທດ ແລະ ຂຶ້ນທະບຽນອອກໃບຕາດິນໄດ້ເທົ່າກັບ 48 ສ່ວນຮ້ອຍຂອງແຜນການ. ສະເພາະປີ 2025 ໃນ 10 ເດືອນຜ່ານມາ, ອອກໃບຕາດິນໄດ້ 100,000 ກວ່າຕອນ ເທົ່າ 45.5% ແລະ ຄາດຄະເນໝົດປີ ຈະໄດ້ປະມານ 200,000 ກວ່າຕອນ ເທົ່າກັບ 73.3% ຂອງແຜນການທີ່ສະພາແຫ່ງຊາດຮັບຮອງ 300,000 ຕອນ. ການພັດທະນາຊົນລະປະທານໄດ້ສຸມໃສ່ຟື້ນຟູ, ສ້ອມແປງ ແລະ ຂະຫຍາຍຕາໜ່າງຊົນລະປະທານໃນຂອບເຂດທົ່ວປະເທດ. ນອກນັ້ນ, ການຄົ້ນຄວ້າ ແລະ ຂະຫຍາຍແນວພັນ, ການຖ່າຍທອດເຕັກນິກເຕັກໂນໂລຊີ, ການປັບປຸງຮູບແບບການຜະລິດ, ວຽກງານປ້ອງກັນ ແລະ ກັກກັນພືດ, ວຽກງານກະສິກຳສະອາດ, ການຄຸ້ມຄອງການລົງທຶນໃນຂະແໜງການ, ການຫຼຸດຜ່ອນຄວາມສ່ຽງຈາກໄພພິບັດທຳມະຊາດ ແລະ ການພັດທະນາຊັບພະຍາກອນມະນຸດ. ພັດທະນາຊົນນະບົດແກ້ໄຂຄວາມທຸກຍາກນີ້ກໍຖືວ່າເປັນການພັດທະນາໂຄງລ່າງພື້ນຖານເພື່ອສ້າງສິ່ງອຳນວຍຄວາມສະດວກໃຫ້ແກ່ການຜະລິດໃນເຂດຊົນນະບົດເນາະ, ນັບມື້ນັບຂະຫຍາຍຕົວດີຂຶ້ນເທື່ອລະກ້າວ. ມາຮອດປັດຈຸບັນນີ້ສາມາດສ້າງຄອບຄົວໄດ້ພົ້ນທຸກໄດ້ນີ້ນະເນາະ, ໄດ້ 1,057,300 ກວ່າຄອບຄົວໃນມາຮອດປັດຈຸບັນນີ້. ຖ້າສົມທຽບໃສ່ກັບເປີເຊັນທີ່ວ່າພວກເຮົາກຳນົດ ລະແມ່ນພວກເຮົາໄດ້ຢູ່ປະມານຫຼາຍກວ່າ 85% ຂອງແຜນການເນາະ. ໃນໂອກາດວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີນີ້ເນາະ, ເຊິ່ງວ່າໃນປີນີ້ກໍຖືວ່າເປັນປີຄັ້ງປະຫວັດສາດທີ່ວ່າພວກເຮົາສະເຫຼີມສະຫຼອງ 50 ປີ. ຕາງໜ້າໃຫ້ທັງຄະນະພັກ, ຄະນະນຳກະຊວງກະສິກຳ ແລະ ສິ່ງແວດລ້ອມ, ຂ້າພະເຈົ້າກໍຂໍອວຍພອນໄຊອັນປະເສີດມາຍັງການນຳພັກລັດທຸກຂັ້ນ, ທັງໃນອະດີດ ແລະ ປັດຈຸບັນ, ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ, ມີສະຕິປັນຍາທີ່ແຫຼມຄົມ ແລະ ສືບຕໍ່ນຳພາຊີ້ນຳການຈັດຕັ້ງປະຕິບັດວຽກງານໃນທຸກຂະແໜງການໃຫ້ໄດ້ຮັບຜົນສຳເລັດເທື່ອລະກ້າວ ແລະ ໃຫຍ່ຫຼວງກວ່າເກົ່າ. ສຳລັບທິດທາງແຜນການ ແລະ ແຜນວຽກຈຸດສຸມ ກະຊວງກະສິກຳ ແລະ ສິ່ງແວດລ້ອມໃນ 5 ປີຕໍ່ໜ້າ ແມ່ນຈະສືບຕໍ່ ແລະ ສູ້ຊົນຮັກສາລະດັບການເຕີບໂຕຂອງກະສິກຳສະເລ່ຍ 4.6% ຕໍ່ປີ ແລະ ປະກອບສ່ວນໃນ GDP 21.1%, ເຊິ່ງຈະໄດ້ສຸມໃສ່ເຈັດແຜນງານ ແລະ ສີ່ວຽກຈຸດສຸມປິ່ນອ້ອມ ເພື່ອໃຫ້ບັນລຸຕາມທິດທາງແຜນການກຳນົດໄວ້ຄື ແຜນງານຄ້ຳປະກັນສະບຽງອາຫານ ແລະ ໂພຊະນາການ, ແຜນງານຜະລິດ ແລະ ປຸງແຕ່ງກະສິກຳ ແລະ ປ່າໄມ້ເປັນສິນຄ້າ, ແຜນງານຄຸ້ມຄອງ, ປົກປັກຮັກສາ ແລະ ນຳໃຊ້ປ່າໄມ້, ແຜນງານຈັດສັນ ແລະ ຄຸ້ມຄອງທີ່ດິນ, ແຜນງານຄຸ້ມຄອງຊັບພະຍາກອນນ້ຳ, ແຜນງານການປົກປັກຮັກສາສິ່ງແວດລ້ອມ ແລະ ແຜນງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ. ສີ່ວຽກຈຸດສຸມປິ່ນອ້ອມຄື ວຽກເສນາທິການ, ກວດກາ, ນະໂຍບາຍ ແລະ ນິຕິກຳ, ວຽກປັບປຸງການຈັດຕັ້ງ ແລະ ການພັດທະນາຊັບພະຍາກອນມະນຸດ, ການເຊື່ອມໂຍງຮ່ວມມື ແລະ ການລົງທຶນພາກພື້ນ ແລະ ສາກົນ. ພວກເຮົາໄປພັກກັນບຶດໜຶ່ງ, ໄລຍະຕໍ່ໄປຍັງມີຂ່າວຕ່າງປະເທດ ແລະ ຂ່າວກິລາມານຳສະເໜີ.